ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນພາມາເບິ່ງຜາຍ ຫຼືວ່າລຳທານເນາະ ພໍ່ແມ່ພີ່ນ້ອງ, ລຳທານຂອງໝູ່ບ້ານບ່າວພອນເນາະ ທີ່ບ່າວພອນຫຼິ້ນຕັ້ງແຕ່ຕອນນ້ອຍໆ ຄາວຍັງນ້ອຍ ພໍ່ແມ່ພີ່ນ້ອງເອີຍ. ນີ້ລະ ມາອາບນ້ຳຢູ່ນີ້ ແລ້ວກໍຕະຫຼາດຫຼິ້ນນີ້ລະ ພໍ່ແມ່ພີ່ນ້ອງເອີຍ. ໃຊ້ກ້ານຕານນີ້ ໃຊ້ກ້ານຕານນີ້ ເຫັນບໍ່ນີ້ ໃຊ້ໃບຕານນີ້ກໍມານັ່ງຂີ່ລົງນີ້ແຫຼະ ພໍ່ແມ່ພີ່ນ້ອງ. ປາດໂທ້ ຄິດໄປຄິດມາ ຊີວິດຄົນເຮົານີ້ແປັບດຽວກໍແກ່ກໍເຖົ້າເດ້ທຸກຄົນເດ້. ຖ້າຜູ້ໃດຍັງບໍ່ທັນໄດ້ເຮັດຫັ້ນເຮັດນີ້ ກໍລີບເຮັດລີບສ້າງ ລີບຫາຄວາມສຸກໃຫ້ໂຕເອງເດີ. ຜູ້ໃດມີພໍ່ມີແມ່ກໍເຮັດດີນຳພໍ່ນຳແມ່ ເພາະວ່າຄົນເຮົານີ້ແປັບດຽວກໍແກ່ກໍເຖົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ເບິ່ງດີກວ່າ ພໍ່ແມ່ພີ່ນ້ອງເອີຍ ປາດໂທ້ 10 ປີຜ່ານໄປກໍຍັງບໍ່ປ່ຽນຍັງບໍ່ແປງເນາະ ພໍ່ແມ່ພີ່ນ້ອງ. ເບິ່ງແດ່ນີ້ ເຮັດທາງລົດ ບ່າວພອນໄດ້ຍິນເຂົາເຈົ້າເວົ້າວ່າ ມີຄົນຂັບລົດຕົກຢູ່ນີ້ເນາະ. ບ່າວພອນກໍງຶດຫຼາຍ ເປັນຫຍັງເຂົາເຈົ້າຄືບໍ່ເຮັດໃຫ້ມັນຄັກໃຫ້ມັນງາມ ພໍ່ແມ່ພີ່ນ້ອງເອີຍ. ຕົກໄປຂາຫັກສອງສາມຄົນແລ້ວໃດ໋. ຖ້າໃຫ້ບ່າວພອນຂີ່ຂ້າມ ບ່າວພອນກໍບໍ່ກ້າໃດ໋ເນາະທຸກຄົນ. ໂອ້ ຜູ້ຂີ່ໄປຜູ້ ຜູ້ໃດຊິໄປກ້າຂີ່ເນາະ. ເບິ່ງແດ່ ຄວາມຈິງນະ ມັນຕ້ອງເຮັດໃຫ້ງາມ ເຮັດໃຫ້ດີກວ່ານີ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຕາມຂ້າງນີ້ກໍເຮັດລາວຂຶ້ນມາ ກໍເຊື່ອມເຫຼັກເປັນເສັ້ນຍາວໆ ໄປກັນຄົນຕົກຄົນຫຍັງກໍບໍ່ເຮັດເນາະ. ເບິ່ງແດ່ ກໍເຮັດແບບນີ້ເນາະ. ປາດໂທ້ ບ່າວພອນຍ່າງໄປມື້ນີ້ ບ່າວພອນຍັງຢ້ານນະເນາະ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ພໍ່ແມ່ພີ່ນ້ອງ ນີ້ຄືບ່ອນສະຖານທີ່ອາບນ້ຳໝູ່ບ້ານເນາະ ສະຖານທີ່ອາບນ້ຳໝູ່ບ້ານເນາະ. ແຕ່ວ່າຕອນນີ້ເພິ່ນກໍຄືຊິບໍ່ຄ່ອຍອາບ ບໍ່ຄ່ອຍຫຍັງແລ້ວ ເພາະວ່າມັນບໍ່ຄືແຕ່ກີ້ເນາະ. ເພາະວ່າຄົນທຸກວັນນີ້ກໍເຈາະນ້ຳບາດົງບາດານ ມີນ້ຳປະປານ້ຳຫຍັງໃຊ້ແລ້ວເນາະ. ສະໄໝຄາວບ່າວພອນຍັງນ້ອຍນັ້ນ ຢູ່ນີ້ແຫຼະ ພໍ່ແມ່ພີ່ນ້ອງ. ຍາມແລ້ງນະ ເພິ່ນຊິປິດເດ້ ປິດບໍ່ໃຫ້ມັນໄຫຼເນາະ. ຍາມແລ້ງເພິ່ນຊິປິດເນາະ ພໍ່ແມ່ພີ່ນ້ອງນີ້ ເພິ່ນຊິປິດແບບວ່າກັ້ນນ້ຳໃຫ້ມັນຖ້ວມເບິດແຖວນີ້. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ບ່າວພອນໄດ້ຂ່າວວ່າຄົນຕົກນີ້ຂາຫັກສອງຄົນລະ. ມັນກໍເບິ່ງແດ່ ພໍ່ແມ່ພີ່ນ້ອງ ພາກັນຂີ່ລົດຈັກໄປໄດ້ແນວໃດເນາະ. ນີ້ແຫຼະ ບ້ານບ່າວພອນນະ ບ່າວພອນຍອມນະນີ້ແຫຼະ ບໍ່ພັດທະນາ ພໍ່ແມ່ພີ່ນ້ອງເອີຍ. 10 ປີກະອີ່ຫຍັງທີ່ເຄີຍໃຊ້ແບບໃດກໍເຮັດຄືເກົ່າເນາະ. ປາດໂທ້ ຜ່ານໄປ 10 ປີກໍຍັງຄືເກົ່າເນາະ. ມັນບໍ່ຕົກຂາຫັກຫົວແຕກໄດ້ຈັ່ງໃດ. ມື້ນີ້ກໍລາວກັ້ນກໍບໍ່ມີ ແບບຂັບລົດຈັກແລ່ນໄປໄດ້ນີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ບ່າວພອນກໍຍອມແລ້ວ. ນີ້ພໍ່ແມ່ພີ່ນ້ອງ ບ່າວພອນຊິພາລົງເບິ່ງເນາະ. ຄາວຍັງນ້ອຍນີ້ ໂອ້ຍ ອາບນ້ຳຢູ່ແຖວນີ້ມ່ວນຄັກແທ້ເດ້ ພໍ່ແມ່ພີ່ນ້ອງເອີຍ. ນີ້ ນີ້ ແຕ່ຄາວຍັງນ້ອຍ ບ່າວພອນຕະຫຼາດລົງນີ້ ພໍ່ແມ່ພີ່ນ້ອງເອີຍ. ປ້າ ຄົນເຮົາພໍໃຫຍ່ຂຶ້ນລະຢ້ານແຕ່ເຈັບເນາະ ພໍ່ແມ່ພີ່ນ້ອງ. ຕອນຍັງນ້ອຍໆ ຈັກຫຼິ້ນໄດ້ຈັ່ງໃດເນາະ. ນີ້ ນີ້ຄືລຳທານໝູ່ບ້ານເນາະ ພໍ່ແມ່ພີ່ນ້ອງ. ຖ້າຍາມແລ້ງນີ້ເພິ່ນຊິປິດ ເພິ່ນຊິອັດໄວ້ໄດ໋ຢູ່ນີ້ ເພິ່ນຊິປິດ ເພິ່ນຊິອັດໄວ້ນີ້ລະ. ໂອ້ ຍາມປາຂຶ້ນກໍມີໄດ໋ ພໍ່ແມ່ພີ່ນ້ອງເອີຍ. ຖ້າຜູ້ໃດໝັ່ນຫາຂະຫຍັນຫາເນາະ ປາມັນຂຶ້ນແຖວນີ້. ຕອນສະໄໝຍັງນ້ອຍໆນີ້ ມັກມາຈົກມາຫາປາ ຈົກປາຕາມຫຼືບນີ້ ພໍ່ແມ່ພີ່ນ້ອງເອີຍ. ນີ້ ຕາມຫຼືບນີ້ ເຫັນບໍ່ ມັນຊິມີຫຼືບຫີນຫຼືບຫຍັງແຕກນີ້. ຖ້ານ້ຳຝົນຕົກໃໝ່ນີ້ ກາງຄືນນະ ແຕ່ກີ້ມັນປາຫຼາຍ ແຕ່ບໍ່ຮູ້ທຸກວັນນີ້ມັນມີຄົນມາຫາຫຼືບໍ່ເນາະ. ຈົກໄປຈົກມາ ລາງເທື່ອນີ້ໄປຖືກປີງກໍມີທຸກຄົນເອີຍ. ປີງມັນມັກເຂົ້າຕາມຫຼືບຕາມຫຍັງນີ້. ນີ້ ໂອ້ ຕອນຍັງນ້ອຍ ຖ້າປິດຂ້າງບົນນີ້ ອາບຫຼິ້ນຢູ່ແຖວນີ້ລະ ພໍ່ແມ່ພີ່ນ້ອງເອີຍ. ລຳທານໝູ່ບ້ານເດ້ນີ້ ຕອນຍັງນ້ອຍໆເນາະ. ໂອ້ຍ ມາອາບນ້ຳແຖວນີ້ມ່ວນຄັກ ພໍ່ແມ່ພີ່ນ້ອງເອີຍ. ແຖວນີ້ ພາມາເບິ່ງນີ້. ໂອ້ຍ ມັນມື່ນທຸກຄົນເອີຍ. ມື້ນີ້ຫ້ອງລອກຫ້ອງເຮືອນ້ອຍໆ ຫ້ອງຫີນຫຼືບຫີນແຖວນີ້. ບ່າວພອນຈັກສະລິກນ້ຳແຖວນີ້ຫຼາຍເທື່ອໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ ຢູ່ນີ້ລະ ບ່າວພອນຈຳໄດ້ຢູ່ ຕອນຍັງນ້ອຍໆ ໂດດລົງໄປນະ ໂດດລົງໄປ. ມື້ນີ້ຕົວເອງລອຍນ້ຳບໍ່ເປັນເນາະ ເຫັນໝູ່ໂດດ ໝູ່ໂດດຂ້າມໄປຂ້າມມາຢູ່ນີ້ເນາະ. ນີ້ ໂດດຂ້າມໄປຂ້າມມາ ບ່າວພອນບໍ່ຮູ້ນະ ໂດດລົງໄປບັດ ດີແຕ່ມືນະໄປຖືກຄໍເສື້ອໝູ່ຍາດພີ່ນ້ອງ ດຶງຂຶ້ນມາເລີຍ ຈັບເຂົາບໍ່ປ່ອຍ ແລ້ວຂຶ້ນມານຳເຂົາໂລດ. ບ່າວພອນ ໂອ້ຍ ລອດໄປເນາະ. ບ່າວພອນຍັງຈຳໄດ້ຢູ່ ຕອນນັ້ນບໍ່ຮູ້ຈັກປີເນາະ ແຕ່ວ່າຍັງຈຳໄດ້ຢູ່. ແລ້ວກໍຢູ່ວັງຫັນອີກ ວັງຫັນເທື່ອໜຶ່ງ ຕີນຫຼຸດຕະລິ່ງ ແລ້ວກໍທ້າວຂຶ້ນມາ ແລ້ວບ່າວພອນກໍຂຶ້ນມາ. ໂອ້ ແລ້ວກໍຂ້າງບົນອີກ ຂ້າງບົນນີ້ ອັນນັ້ນນະ ບໍ່ແມ່ນບ່າວພອນຈົມນ້ຳ ອັນນັ້ນຜູ້ໃຫຍ່ເຮັດນັ້ນ ເອົາແຫມາຂວ້າງບ່າວພອນເກືອບຕາຍ. ປາໂຕ ປະໂຫຍດແທ້ໃດ. ສະໄໝຍັງນ້ອຍນີ້ອາບນ້ຳແຖວນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. 10 ປີຜ່ານໄປ ຕົ້ນໝອກຕົ້ນໄມ້ບາງຕົ້ນກໍຍັງຄືເກົ່າເດ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າເຂົາເຈົ້າກໍບໍ່ໄດ້ໄປຕັດບໍ່ໄດ້ຫຍັງ ແຕ່ວ່າແປກຢ່າງດຽວ ບ່າວພອນເຫັນນີ້ ເຂົາບໍ່ເຮັດກັນເຈີນເນາະ. ບໍ່ເຮັດກັນເຈີນທຸກຄົນເອີຍ. ນ້ຳມັນເລີ່ມເຊາະຊິເຂົ້າໃກ້ເຮືອນເດ້. ແຕ່ກ່ອນນະມີເຮືອນຫຼັງໜຶ່ງຢູ່ນີ້ ແຕ່ວ່າເຂົາຍ້າຍໜີແລ້ວ ເພາະວ່າມັນນ້ຳ ເຂົາຢ້ານນ້ຳເນາະ. ນີ້ ແຕ່ກ່ອນມີເຮືອນຫຼັງໜຶ່ງຢູ່ນີ້ລະ ເຂົາຍ້າຍໜີເນາະ ພໍ່ແມ່ພີ່ນ້ອງ. ເຮືອນຫຼັງໜຶ່ງຢູ່ນີ້ລະ ເຂົາຍ້າຍຂຶ້ນໄປຢູ່ເທິງພຸ້ນ. ນີ້ ເບິ່ງແດ່ພໍ່ແມ່ພີ່ນ້ອງເອີຍ ເບິ່ງແດ່ ແຖວນີ້ມັນເລີ່ມເຈີນແລ້ວ ເຫັນບໍ່ນີ້ ມັນເລີ່ມເຊາະເນາະ ນ້ຳເຊາະເດ້ນີ້. ໝູ່ບ້ານບັກໃຫຍ່ໆ ມັນແຕ່ບໍ່ພາກັນເຮັດ ບໍ່ພາກັນພັດທະນາ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ ເດັກນ້ອຍແລ່ນນີ້ ເດັກນ້ອຍແລ່ນນີ້ ເຂົາບໍ່ຢ້ານຕົກຊ້ຳນີ້ ເຫັນບໍ່ ເຂົາແລ່ນມານີ້ ເຂົາບໍ່ຢ້ານຕົກຊ້ຳເນາະ. ແລ່ນມາແບບນີ້ ປະໝາດເດ້ນີ້ ຖ້າຕົກລົງໄປຂາຫັກຂາເຄນີ້ ຄົນຫຍຸ້ງຍາກອີກ ແມ່ນເລື່ອງງ່າຍ. ບ່າວພອນຊິຍ່າງໄປເບິ່ງເນາະ ໄປເບິ່ງທົ່ງນາກ່ອນ ພໍ່ແມ່ພີ່ນ້ອງ. ບ່າວພອນບໍ່ໄດ້ມາດົນແລ້ວ ບໍ່ໄດ້ເຫັນເປັນ 10 ປີເນາະ ແຖວນີ້ນະ. ແຄ່ມາເບິ່ງມາລະລຶກວ່າ ຕອນຍັງນ້ອຍໆ ເຮົາເຄີຍຫຼິ້ນເຄີຍທ່ຽວແຖວນີ້ນະ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍເລີຍມາເບິ່ງເນາະ ເພາະວ່າເຮົາເຄີຍຜູກພັນ ເຄີຍຢູ່ ເຄີຍຫຼິ້ນ ເຄີຍເຫັນເນາະ. ນີ້ເດີພໍ່ແມ່ພີ່ນ້ອງ ນີ້ບ່າວພອນໃຫ້ເບິ່ງນີ້ ວິວເນາະ ວິວທຳມະຊາດບ້ານບ່າວພອນເນາະ. ປາໂຕ ບ່າວພອນຊິຍ່າງຂ້າມໄປຝັ່ງນັ້ນທຸກຄົນເອີຍ ບໍ່ໄດ້ເຫັນດົນເນາະ ຢາກຍ່າງໄປຂ້າມໄປເບິ່ງຫັ້ນນະ. ປາ ບ່າວພອນໄດ້ຍິນຂ່າວວ່າລົດຕົກຢູ່ນີ້ ມັນບໍ່ຕົກໄດ້ຈັ່ງໃດເນາະ ພໍ່ແມ່ພີ່ນ້ອງເບິ່ງກວ່າ. ພາກັນຂີ່ລົດຂ້າມໄດ້ຈັ່ງໃດນີ້? ໂອ້ຍ ຂະໜາດບ່າວພອນຍ່າງ ບ່າວພອນຍັງຢ້ານລະ. ຄົນແຖວບ້ານບ່າວພອນນະຕົກຢູ່ນີ້ ຂາຫັກສອງຄົນເລີຍ ພໍ່ແມ່ພີ່ນ້ອງເອີຍ. ເຮັດແນວນີ້ກໍຍັງເຮັດ ເຮັດແນວນີ້ນະບໍ່ຕິ ແຕ່ວ່າຄວາມຈິງເຮົາຕ້ອງແບບວ່າໃສ່ຮົ້ວເຫຼັກສອງຂ້າງອີກເນາະ ພໍ່ແມ່ພີ່ນ້ອງເນາະ. ເຮັດເຫຼັກເສັ້ນກໍໄດ້ນະ ເຮັດເຫຼັກຂຶ້ນມາແລ້ວກໍໃສ່ເຫຼັກເຊື່ອມເສັ້ນສອງພາກຂ້າງ ມັນກໍກັນໄດ້ແລ້ວ. ໂອ້ຍ ຝົນຕົກ ພໍ່ແມ່ພີ່ນ້ອງເອີຍ ບາດນີ້ຝົນຕົກແລ້ວ ຝົນຕົກແລ້ວບາດນີ້. ໂອ້ ຝົນຕົກ ຝົນຕົກ ໂອ້ຍ ກັບ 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 ຝົນຕົກແລ້ວ ຝົນຕົກແລ້ວທຸກຄົນເອີຍ. ນີ້ມີຄົນມາ ມີຄົນມາ. ນີ້ແຫຼະຄືລຳທານໝູ່ບ້ານເນາະ ພໍ່ແມ່ພີ່ນ້ອງ. ຍາມແລ້ງເພິ່ນຊິກັ້ນນ້ຳເຕັມຢູ່ແຖວນີ້. ໂອ້ຍ ຝົນຕົກ ຝົນຕົກ. ຝົນຕົກ ຝົນຕົກ. ວ້າຍ ວ່າຕົກລິນເບິດມື້ບາດນີ້. ຝົນຕົກ ໄຫວບໍ່ໄຫວບາດນີ້. ຕົກແຮງອີ່ຫຼີບາດນີ້. ໂອ້ຍ ປິດຄລິບເດີພໍ່ແມ່ພີ່ນ້ອງເອີຍ ຝົນຕົກ ກັບກ່ອນ ກັບກ່ອນ.